ນເຮົາຊີ້ແຫຼະ ບໍ່ທັນກິນທັນຢູ່ ຢາກເອົາໄວ້ກ່ອນນະ ເພື່ອເຮົາງົມຕົວນັ້ນງົມຕົວນີ້ ເພື່ອຊິເຜົາໄດ້ອີກ ບັດນີ້ຈັກມື້ບາດນີ້ ສາມມື້ສີ່ມື້ແລ້ວກໍ ພຸ້ນ ສອງສາມມື້ພຸ້ນ ກໍບໍ່ປົວ ເຮັດເປັນບໍ່ ສົ້ມໂອ? ມີແຕ່ງານເປັນ. ໃຊ້ເກີບໄດ້ລະບໍ່? ຍັງ. ຍັງ. ໂດຍ. ນ້ອງດອດເດ້ຊະ ຍັງບໍ່? ໂດຍ. ໄປແນວໃດຊະແຕ່ລະມື້ນະ? ປາຕີນ. ປາຕີນເລີຍ. ແມ່ຍ່າບໍ່ຢາກໃຫ້ຍ່າງນຳຊ້ຳ. ໂອ້ ເປັນຫຍັງແດ່? ອາຍ. ທຸກກະດາດ ທຸກກະຖືຕີນເປົ່າ ບາດນີ້ເຂົາບໍ່ໃຫ້ເຂົ້າບ້ານເຂົາເຈົ້າດອກ. ແມ່ຕູ້ ແມ່ຍ່າກໍຈັກອາຍເນາະ. ໂດຍ. ເອີ ຢ້ານວ່າ ກາບສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ກັບມານີ້ກະພົບພໍ້ທາງສາວນວນຢູ່ບ້ານນ້ອງສົ້ມໂອ ນ້ອງຫຼອດ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະມາຫາທາງນ້ອງເພິ່ນເນາະ ມາພ້ອມຝົນຟ້າອາກາດ ພໍ່ແມ່ພີ່ນ້ອງເອີຍ ມືດຄຶ້ມຄືເກົ່າເນາະ ພໍ່ແມ່ພີ່ນ້ອງເນາະ. ກະຕົກປະມານສອງສາມມື້ແລ້ວ ພໍ່ແມ່ພີ່ນ້ອງເອີຍ ເດືອນມື້ເນາະ. ກະມື້ເຊົ້ານີ້ກໍຄິດຢູ່ວ່າຊິໄດ້ມາຫຼືບໍ່ໄດ້ມາທາງສາວນວນກໍເນາະ ເພາະວ່າຝົນຕົກ ພໍ່ແມ່ພີ່ນ້ອງເອີຍ ຕົກໄປຕົກມາສອງເທື່ອເນາະ ມື້ເຊົ້ານີ້ເນາະ. ຈັ່ງໃດມື້ນີ້ກໍຕົກແນ່ນອນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ເນາະ ທາງສາວນວນກໍຊື້ເກີບເນາະ ພໍ່ແມ່ພີ່ນ້ອງເນາະ ຄົນລະຄູ່ມາໃຫ້ທາງນ້ອງສົ້ມໂອ ນ້ອງຫຼອດເພິ່ນ ພໍ່ແມ່ພີ່ນ້ອງເອີຍ. ກໍເປັນທາງແມ່ໃຈດີຝັ່ງໄທເນາະ ໃຫ້ທາງສາວນວນເປັນສະພານບຸນໃຫ້ຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນເນາະ ທາງສາວນວນກໍຂໍຂອບບຸນຂອບຄຸນທາງເພິ່ນເດີເນາະ ທີ່ຊ່ວຍຊູອຸປະຖຳທາງນ້ອງສົ້ມໂອ ແລະ ນ້ອງຫຼອດເພິ່ນ ພໍ່ແມ່ພີ່ນ້ອງເອີຍ. ແລະກະຂໍຂອບບຸນຂອບຄຸນທາງເພິ່ນທີ່ໃຫ້ທາງສາວນວນເປັນສະພານບຸນໃຫ້ຄືເກົ່າຄືເດີມເນາະ. ກໍຂໍໃຫ້ບຸນຄ້ຳນຳສູ່ເພິ່ນເດີ ຢູ່ດີມີແຮງ ຂໍໃຫ້ບຸນຮັກສາເທວະດາຄຸ້ມຄອງເພິ່ນເນາະ ໄປໃສມາໃສກໍມີແຕ່ຄົນຮັກຄົນຫອມ ສຸຂະພາບຮ່າງກາຍໝັ້ນຍືນ ໝັ້ນຍືນ ພໍ່ແມ່ພີ່ນ້ອງເອີຍ ສາທຸເນາະ. ຈັ່ງໃດພຸ້ນລະ ເຂົ້າໄປຫາທາງນ້ອງເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ເຮັດວຽກເຮັດງານ ຫຼືວ່າເຮັດຫຍັງຢູ່ທາງຫຼັງບ້ານພຸ້ນລະ ພີ່ນ້ອງເອີຍ. ຈັ່ງໃດກໍມາເບິ່ງມາຊົມກັນເລີຍເນາະ ໂດຍ. ພີ່ນ້ອງເອີຍ ເປີດພາບມາເນາະ ນ້ຳໜ້າບ້ານນ້ອງສົ້ມໂອກວ້າງຢູ່ ພີ່ນ້ອງເອີຍ. ໂອ້ໂຕ ໂອ້ ນ້ຳຂຽວອີກເນາະ ຈັກໄຫຼມາແຕ່ໃສ ພີ່ນ້ອງເອີຍ. ສົງໄສກໍຝົນຕົກແຮງພໍສົມຄວນຫັ້ນລະເນາະ ເພາະວ່າຊ່ວງສອງສາມມື້ນີ້ ໂອ້ ພີ່ນ້ອງເອີຍ ຝົນຕົກແຮງເນາະ. ຕົກດີດີເນາະ ປີນີ້ຝົນຟ້າອາກາດດີ ພີ່ນ້ອງເອີຍເນາະ. ຍ່າງເຂົ້າໄປຫານ້ອງສົ້ມໂອກ່ອນ ພີ່ນ້ອງເອີຍ. ໂອ້ໂຕ ໂອ້ ເນາະ ສົງໄສນ້ຳເຂົ້າ. ໂອ້ ທາງຍ່ານ້ອງສົ້ມໂອເອົາບລັອກເອົາຫຍັງມາກັ້ນໄວ້ ພີ່ນ້ອງເອີຍ ນ້ຳໄຫຼເຂົ້າ. ໂອ້ ຕົ້ນໝາກຫຸ່ງເນາະ. ໂອ້ ພີ່ນ້ອງເອີຍ ໂອ້ ຕົ້ນໝາກນາວເນາະ ທີ່ວ່າທາງສາວນວນຊື້ມາໃຫ້ເພິ່ນປູກແລ້ວ ພີ່ນ້ອງເອີຍ ຕິດງາມແລ້ວເນາະ. ໜໍ່ໄມ້ ໝາກຫຸ່ງ ປາໂຕ ເປັນຫຼອກເລີຍພີ່ນ້ອງເອີຍ ໂອ້ ເນາະ. ພາກັນເຮັດຫຍັງເດ້ ສາມຫຼານນີ້ ເຮີ້ຍ ສອງຫຼານຍ່າໜຶ່ງນີ້. ເອົາ ສະບາຍດີເດີຫຼ້າເອີຍ ປາໂຕ ຕັດໄມ້ຕັດຕອກ ແຂງບໍ່? ເຮີ້ຍ ຜູ້ ໂດຍ ມາເລ່ນຢູ່ກອງຖ່ານ ປາ ອັນກໍເຮັດ ເຮັດມື້ສອງມື້ເດ້. ມັນຊິທັນຢູ່ບໍ່ລະບັດນີ້? ເຊົ້ານີ້ຊິມາເຮັດແລ້ວກະຝົນຕົກແລ້ວກະ ໂອ້ ແລ້ວກະໂປກໜໍ່ໄມ້ບັດນີ້. ເຮັດມັນກໍບໍ່ແມ່ນເປັນຫຍັງ ເຮັດຕູບໃຫ້ເພິ່ນນີ້ໄດ໋ ບັດນີ້ຢ້ານເພິ່ນເຕືອນເດ້. ຊິເຮັດຕູບ ເຮັດຕູບໃຫ້ເພິ່ນນີ້ແຫຼະ. ເຈົ້າຊິເອົາຫຍັງເຮັດຕູບນີ້? ຫຶ? ບາງເທື່ອກໍຜ້າຢາງຫັ້ນແຫຼະ. ວ້າຍ ບໍ່ໄດ້ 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 ໂຕນີ້ອັນຕະລາຍ ຜ້າຢາງອັນຕະລາຍເດີ. ເປັນໄດ້ຊະ ເພາະຫຍັງຄືວ່າອັນຕະລາຍ? ໄຟຊິລວກ ບັດເວລາມັນເກີດໄຟນີ້ ມັນລຸເຕົານີ້ ມັນຊິລວກເພຕັງຫັ້ນ. ເຂົາຈະເອົາຕົວນັ້ນເຂົ້າໄປນອນ. ຕ້ອງເອົາສັງກະສີ ສັງກະສີມຸງ ຢ້ານຝົນຕົກລົງມາແລ້ວ ຢ້ານ ມັນເປື່ອຍອອກ ເຕົາມອດເນາະ. ໂດຍ. ຢ້ານອັນນ່າເຮັດຖ່ານບໍ່ສຳເລັດ. ໂດຍ. ເຫັນບໍ່ ຊ່ວງໜຶ່ງກໍຍັງບໍ່ຢາກໄໝ້ ຕໍ່ຊ່ວງໜຶ່ງ. ນີ້ກໍມືດຟ້າມືດຝົນມາອີກແລ້ວເດ້. ອັນຢາແລ້ວ ເພາະມັນເຮັດ ຫຶ? ຝົນຕົກເດ້. ໂອ້ ໂປກໜໍ່ໄມ້ ໂປກກໍໜຶ່ງ ກໍທີສອງ ວ່າອີກ ຢຸດອີກ. ໂປກໜໍ່ໄມ້ກໍຈັກງາມຈັກຂີ້ຮ້າຍແຫຼະ ແຖວນັ້ນໂປກໄປແຫຼະ. ບໍ່. ໂດຍ ເພິ່ນກໍເອົາບໍ່ເປັນແລ້ວກໍປະເນາະ. ງາມຢູ່ດອກ ໄປໃສມັນຊິບໍ່ງາມ ແຕ່ມັນກໍບໍ່ໄດ້ປຽກເນາະ ໄມ້ກໍໄມ້ລິບຢູ່ ຖ້າຫາສຸມໄດ້ມັນກໍຕິດເລີຍ. ໂດຍ ແຕ່ວ່າອັນເຮົາກອງໄດ້ແລ້ວ ແລ້ວຊິໄປຫາເອົາໄມ້ຕາຍຢູ່ແຖວນັ້ນມາ. ຕັດເບິດແລ້ວບໍ່ໄມ້ບາດນີ້? ຍັງ. ຍັງ. ຕົວນີ້ກ່ອນ ຍັງບໍ່ໄດ້. ໂອ້ ຊິທັນເພິ່ນຢູ່ບໍ່ບາດນີ້? ທັນຢູ່. ທັນຢູ່ ຢ້ານວ່າຫຼາຍຄົນເນາະ. ບໍ່ ມີແຕ່ພວກຂະນ້ອຍແຫຼະເອົາ ກັບເຈົ້າຂອງເພິ່ນແຫຼະ. ເພິ່ນໃຫ້ເອົາຊ່ຳນີ້ ເພິ່ນວ່າ ຍັງສາມ ໂອ້ ຍັງຫຼາຍຢູ່ບໍ່? ຍັງຫຼາຍຢູ່. ໃຫ້ເພິ່ນໃຫ້ເອົາຊ່ຳນີ້ກ່ອນ. ໂດຍ. ໂອ້ ເວົ້າງ່າຍໆ ໃຫ້ເອົາໄມ້ຊ່ຳນີ້. ໂດຍ ໃຫ້ເອົາໄມ້ນ້ອຍ. ໂອ້ຍ ເຈົ້າກໍເນາະ ຄິດວ່າໃຫ້ຕັດຊ່ຳນີ້ກ່ອນນະ. ເອົາໄມ້ນ້ອຍ. ໄມ້ໃຫຍ່ເພິ່ນເອົາໄວ້. ໄມ້ໃຫຍ່ເພິ່ນເອົາໄວ້. ເພິ່ນກໍຊິເຮັດຖ່ານຄືກັນແມ່ນບໍ່? ຢ້ານເອົາໄປເຮັດໄມ້ແບບວ່າໄມ້ແບະ ໄມ້ ໄມ້ຄືແບບເຮັດຫຼັງຄານະ. ເປັນລົມ. ແມ່ນ ໄປຊື້ຕັບຊື້ຫຍັງຊື້ເສັ້ນ. ມັນແຂງເດ້ເນາະ ໄມ້ເຄັ່ງເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເອົາເວິກໃຫຍ່ເດ້ ຄືມາເອົາຕົວໄມ້ໃຫຍ່ນີ້ ອັນລົງໄປກ່ອນ. ມັນໄມ້ໃຫຍ່ກໍຢູ່ພື້ນບາດນີ້. ຫຼືວ່າອັນໄມ້ໃຫຍ່ເຮັດແຕ່ໄມ້ໃຫຍ່ບໍ່? ໂດຍ. ໂອ້ ຢ້ານໄໝ້ບໍ່ທັນກັນເນາະ. ເພິ່ນກອງກໍທຳໂພມະໂນມາ ຕັດ ອັນຄັນບໍ່ຕັດ ເຮົາກອງມັນພັດບໍ່ງາມຢູ່. ຄືຕັດຄັກແນ່ແທ້ ບໍ່ກອງໂລດ. ມັນກໍເມື່ອຍແຫຼະແບບນີ້ເນາະ. ຕັດຊ່ຳນີ້ ແລ້ວກໍເອົາໄປໃຫ້ແມ່ຍ່າລຽນ. ບໍ່? ໂດຍ. ເອີ ສົມໂອນີ້ກໍໄດ້ ຄົນງາມຈັບດີ ເຮັດຢາງມ່ວງຖືກໜ້າ ກິນແນວໃດໝາກມ່ວງຫຍັງກະລັກກະໂລະແທ້. ບໍ່ແມ່ນໄປແຫງນໜ້າໃສ່ຢາງມັນ ບໍ່ສົມໂອ ໝາກມ່ວງລິບນີ້. ໂດຍ ຂະນ້ອຍ ຂະນ້ອຍເບັດ ແລ້ວກະ ເຈົ້າຂຶ້ນບໍ່? ໝາກມ່ວງໂຕດ ໂຕດ ກົກ ກົກ ກົກຕ່ຳໆ ຂະນ້ອຍ ມ່ວງຄັນແມ່ນວນວ່າ. ໂດຍ ຂະນ້ອຍບິດແລ້ວຢາງມັນກໍຍ້ອຍໃສ່. ອໍ ເຈົ້າຊິໄປແກະໄດ້ນີ້ ນີ້ໆໆ ຢ່າໄປຈຸ່ນມັນເດີ ໃຫ້ມັນສີດເອງ. ໂດຍ. ປາໂຕ ເປັນຈຸດ ຖ້າມັນຄິດວ່າເປັນເກັດໄປສັ່ງ. ເອີ ຜິວອ່ອນເນາະ. ໂອ້ຍ ຜ້າອາວນີ້ກໍເຂົ້າຢູ່ບໍ່ເນາະ ຜ້າມີລ່າມບາດນີ້ ໃຊ້ສະພາບມີລ່າມ ມັນຊື້ມາໃຫ້ຕອນນ່ະ. ມັນເດ້ ຕົວໜຶ່ງພັນບໍ່ໄດ້ ມັນກອງເດ້. ໂອ້ ຕຸກ ເລື້ອຍໆກໍມັນບໍ່ເຂົ້າ ເອົາໃໝ່. ໂຕນ້ຳນ້ອງຫຼອດຊື້ມາ ເຊັ່ນເອົານ້ອງບຽດ. ລາວວ່າບໍ່ຕິດເລີຍ ໂອ້ໂຫ ເທິງໆດອກວ່າ. ໂດຍ ໃຄແຕ່ມັນບົດເນາະ. ໂດຍ ຂຽວເຮັດ ຂຽວເຮັດ ດຽວຊິບໍ່ທັນນັ້ນນະ ເງິນຊື້ເຂົ້າຊື້ນ້ຳໄດ້ຫະ. ສະໂບ ເຂົ້າເບິດແລ້ວບໍ່? ໂດຍ. ເບິດແລ້ວ. ໂດຍ. ໂອ້ ຫັ້ນ ເຫັນບໍ່ ແມ່ນວນເວົ້າຢູ່ ແມ່ນມັນຜູ້ໜຶ່ງກອງຟືນໄວ້ຖ້າ ຜູ້ໜຶ່ງສອງສາມຄົນໄປຕັດໄມ້ ຖ້າມາບາດດຽວມັນບໍ່ທັນ ບໍ່ທັນເຮົາຊິແຫຼະ ບໍ່ທັນ ບໍ່ທັນກິນທັນຢູ່. ເອົາໄວ້ກ່ອນ ເພື່ອເຮົາມາງົມຕົວນັ້ນງົມຕົວນີ້ ເພື່ອຊິເຜົາໄດ້ອີກ ບາດນີ້ຈັກມື້ບາດນີ້ ສາມມື້ສີ່ມື້ແລ້ວກໍ ພຸ້ນ ສອງສາມມື້ພຸ້ນ ກໍບໍ່ໂກ ນີ້ກະຖົມແມ່ນບໍ່? ມາໜ່ວຍທິດ ພໍໄດ້ມາເຮັດມາຈູດ ຫາໄມ້ຕາຍເອົາມາເຮັດນະ. ດິນແໜ້ນກໍມັນຕ້ອງບໍ່ ເຈົ້າບໍ່ໜ້າຊິຂຸດອັນນີ້ນະ ມັນອັ່ງ. ໂດຍ ເຮົາຂຸດໄປແລ້ວເຮົາກໍເຮັດປອງລໍຊິເອົາ ພໍບໍ່ໃຫ້ນ້ຳໄຫຼ. ໂອ້ ຜັກອີ່ຕູງາມອີ່ຫຼີນີ້ ບໍ່ໄດ້ໄປຂາຍໃຫ້ເຂົາແກງເຫັດແກງຫຍັງອັນນີ້ ນີ້ ໂອ້ໂຕ. ຫຍ້າຂຸດມາບົງ. ຫື? ຫຍ້າຂຸດມາບົງບັດນີ້. ບົງຫຍັງນະ? ຜັກອີ່ຕູ. ໂອ້ ເບ້ຍມັນ ຈະເປັນຫຼອກເລີຍ. ເກັບໄປຂາຍພ້ອມຫົວຈັ່ງໄຄນີ້. ໂດຍ. ຫົວຈັ່ງໄຄກໍງາມຊ້ຳພຸ້ນ. ໂດຍ. ເປັນກໍຢູ່ ກໍບັກໃຫຍ່ພຸ້ນ. ໂອ້ ໂຕນີ້ກໍໄດ້ ຊື້ເຮືອນນະ ມີຫຍ້າໃຫ້ຫຼາຍ ກະເພົາອັນເນາະ. ໂດຍ. ຜັກອີ່ຕູ ພີ່ນ້ອງເອີຍ ເອີ ແມ່ນວນເຫັນຢູ່ໄດ໋ ແຈຫົວ ພໍມັນ ເອື້ອຍເພັນລາວຢູ່ຫະ ແມ່ເພັນຢູ່ຫະ ຕົ້ນໜຶ່ງ ແມ່ນຊ່ຳນີ້ແຫຼະ ແລ້ວໄປກົ້ນເອົາເດີ. ໂດຍ. ເກີດທຳມະຊາດ ໃນມັນຫຼົ່ນໃສກໍເກີດຫັ້ນແຫຼະ ຄືວ່າແຫຼະ. ໂດຍ. ແດດມາແລ້ວບາດນີ້ ຫຍຸ້ມແຍະ ຫຍຸ້ມແຍະ ຍັງເດ້ ຫຍຸ້ມແຍະ ຫຍຸ້ມແຍະນະ ຮະ ແມ່ນຫຼາກອັນນ້ອງຫຼອດບໍ່ ອັນຕັດໄມ້ເດ້. ເອົ້າ ແມ່ຍ່າວ່າຫຍຸ້ມແຍະ ຫຍຸ້ມແຍະວ່າ ທຳມະດາເດ້ເນາະ ເວລາອອກແຮງບໍ່ໄດ້ມັນກໍຫຍຸ້ມເດ້ ເວລາຖອຍຫຼັງກໍວ່າ. ໂອ້ ນຸ່ງສົ້ງປາໂຕແມນໜຶ່ງ. ຫຍັງກໍ ຊຸດໂຕແມນບໍ່ ຫຍັງ ແມ່ນວນເວົ້າບໍ່ເປັນ. ນຸ່ງເດ້. ຊິໃຫຍ່ປະເດ້. ຊິໃຫຍ່ປະເດ້ ຄົນບໍ່ຊິໃຫຍ່ປະ. ໂອ້ ນຶກວ່າສົ້ງຊິໃຫຍ່ປະ. ມັນຈະແພງກໍແພງ ບໍ່ໄດ້ສູ່ນຸ່ງ ແຕ່ງວ່ານຸ່ງ. ລະວັງ ລະວັງ ໂອ້ ຖືກເຫັດລະໂງກເຈົ້າຄັກແຫຼະ. ໃຫ້ນຸ່ງຄືບໍ່ເຫັນຫວາ. ຖືກເຫັດລະໂງກໄຂ່ເຈົ້າລະແຕກປົວ. ອັນ ລະວັງໄມ້ໂຕະຫະ. ເສື້ອນະນ້ອຍໂພດ ເສື້ອນະ. ເສື້ອກໍຄືກັນແຫຼະ ເສື້ອຄືກັນແຫຼະ. ຊົມໂບເດ້ ຫາເກັບຂະຫຼອກຂະແດະ ຈັດ ຕົວນັ້ນແລ້ວລະບໍ່? ຕັດແລ້ວແລ້ວນະ. ໂດຍ ຊອມແລ້ວແລ້ວ. ໂອ້ ອັນນັ້ນກອງໜຶ່ງ. ໂດຍ ຫຼືຊິເຮັດສອງກອງບໍ່? ຊິເຮັດກອງດຽວ ເອີ ບໍ່ແມ່ນ ເຮັດສອງກອງແລ້ວ ແຕ່ວ່າເຮົາແຍກໄມ້ກັນນະ. ແຍກໄມ້ ເຮັດທາງໃດອີກບາດນີ້? ບໍ່ເຮັດ ເຮັດກອງດຽວ. ຫຼາຍກວ່າ ບໍ່ແລ້ວ ເກັບຕົວນີ້ແລ້ວກໍເອົາລົງບ່ອນເກົ່າ. ໂດຍ. ຫຼືວ່າຈູດພ້ອມກັນນະ. ເພິ່ນນະ ກໍຢາກເອົາຈຳນວນນີ້ແຫຼະສັບກັນແດ່ນະ. ຫຼາຍ. ແນວໃດ? ໂອ້ ໄດ້ຫຼາຍເຕີບແລ້ວເນາະ. ຖ້າເຮົາເຮັດອັນເຕົານີ້ໄດ້ສາມສີ່ກອງ ຮູ້ຈັກອັນນີ້. ເລື່ອຍຫຍັງສະນີ້? ເລື່ອຍໂຕພວກລຸງເອົາມາແລ້ວຕັດໄປ ແລ້ວກໍເຮັດອາຫານ. ໂອ້ ເປັນສົ້ນເລື່ອຍໃຫຍ່ອັນເນາະ. ໂດຍ. ແລ້ວມາເຮັດເລື່ອຍນ້ອຍເອົາ. ເລື່ອຍໃສ່ຢູ່ ແຕ່ວ່າ ໂອ້ ແມ່ນວນວ່າເອົາໄປໂລດລະແບບນະ. ຊິຕັດຄັກແທ້ ຄັກປານນັ້ນຕິ. ໂອ້ຍ ຊາວໆ ຊິຖືກກັນ. ຫຍັງ ເວົ້າອີໂອພຸ້ນ ເຂົາເວົ້າໃສ່ເຮົາຫຼາຍເດີ. ຢູ່ວ່າໃສ່ເຮົາຫຼາຍແລ້ວວ່າ ຕັດໄມ້ຢູ່ແລ້ວວ່າ ຫຍຸ້ມແຍະ ຫຍຸ້ມແຍະຢູ່ເນາະ ນ້ອງຫຼອດ ເພື່ອຊິໄດ້. ເດັກຊີກໍຊື້ກັນ ບໍ່ເຫັນ ລະວັງໄດ້ຖືກກັນ ຈົນໄດ້ເອົາໃໝ່ອີກ ແມ່ຍ່າຊະ ໂຍນໄປບັດນະ ເພິ່ນບໍ່ໄດ້ເວົ້າຢູ່ ແມ່ຍ່າຖືກຄ້ອນຫຼານຜູ້ນີ້ແຫຼະ ກາຍເປັນເປດຈອງແຂງໄວ້ ໂອ້ ເປັນເປດເປັນປາດໄປແລ້ວບັດນີ້ ໃຜໄປເປັນຈອງມ້ຽນບັດນີ້ ຕິດກັນໄວ້ ກິນເຂົ້າແລ້ວບໍ່? ຍັງ ຍັງ ກິນແຕ່ເຊົ້າ ກິນເຂົ້າມັນຍັງມື້ນີ້? ຂົ້ວໄຂ່ ຂົ້ວໄຂ່ ໂດຍ ກະລວກຜັກ ຍັງບໍ່ເບິດຢູ່ໄຂ່ນະ ກິນແນວໃດນະ ປະຢັດແນວໃດຈຶ່ງຄືວ່າຍັງ ຫຶ? ກິນມື້ລະໜ່ວຍບໍ່? ມື້ລະ ຄົນລະໜ່ວຍ ໜ່ວຍ ບາງທີກະຕົ້ມ ບາງທີກະທອດ ທີກະຕົ້ມ ທີກະທອດ ໂດຍ ເຄີຍກິນບໍ່ໄຂ່ລູກເຂີຍ? ໄຂ່ລູກເຂີຍ ເອົ້າ ແກ້ງແມ່ຍ່າຈັກດອກເອີຍ ວ່າຖືກແລ້ວ ຖືກແລ້ວ ຖືກຊະເດ້ບາດ ເອີຍເລີຍ ເອີຍເລີຍ ໄຂ່ລູກເຂີຍ ໄຂ່ພະໂລ້ ໂດຍ ເຮັດເປັນບໍ່ສົມໂອ? ມີແຕ່ແມ່ຍ່າເຮັດເປັນ ໃຊ້ເກີບໄດ້ລະບໍ່? ຍັງ ຍັງ ໂດຍ ນ້ອງດອດເດ້ຊະ ຍັງບໍ່? ໂດຍ ໄປແນວໃດຊະແຕ່ລະມື້ນະ? ປາຕີນ ປາຕີນເລີຍ ແມ່ຍ່າບໍ່ຢາກໃຫ້ຍ່າງນຳຊ້ຳ ໂອ້ ເປັນຫຍັງແດ່ ອາຍ ທຸກກະ ທຸກກະຖືຕີນເປົ່າ ບັດນີ້ເຂົາບໍ່ໃຫ້ເຂົ້າບ້ານເຂົາເຈົ້າດອກ ແມ່ຕູ້ ແມ່ຍ່າກໍຈັກອາຍເນາະ ໂດ ຢ້ານວ່າເພິ່ນເວົ້າວ່າລ້ຽງຫຼານບໍ່ກຸ້ມ ນັ້ນລະ ນຳກົ້ນໃຫ້ຢູ່ເຮືອນ ເຮັດໄດ້ຊະ ມັນບໍ່ມີເນາະ ຄວາມຈິງກໍຄວາມຈິງຈັ່ງຊັ້ນແຫຼະ ເພິ່ນບໍ່ໃຫ້ເຮັດພື້ນເຮືອນເພິ່ນນັ້ນແຫຼະ ເວລາໄປຫັ້ນໄປນີ້ ບໍ່ຢ້ານບໍ່ຊະ ຢຽບນ້ຳ ໂອ້ ມື້ນີ້ກໍແມ່ນວນຊື້ເກີບມາໃຫ້ຄົນລະຄູ່ເດີ ກັບສົມໂອ ໄປເອົາໄປສົມໂອ ຢູ່ຕະກ້າລົດແມ່ນວນເດີ ເອົາມາເບິດຫາຂະໜົມຫົວຕົ້ມກໍໄດ້ ຂະໜົມມາຝາກເພິ່ນນີ້ພີ່ນ້ອງເອີຍ ຈັກບໍ່ຮູ້ວ່າພໍດີບໍ່ ຫຼືວ່ານ້ອຍ ພໍດີຢູ່ມັ້ງ ເກີບກາມາລາວບາດນີ້ ເຮີ້ຍ ບໍ່ແມ່ນກາມາລາວ ກາລາທຽມ ແມ່ນບໍ່ ແມ່ນບໍ່ນ້ອງດອດ? ໂດຍ ມັນເປັນອັນນັ້ນນະ ກາຊ້າງຫັ້ນນະ ໂດຍ ກາລາວທຽມເນາະ ເຂົາເອີ້ນເນາະ ໂດຍ ໝັ້ນຢູ່ດອກບາດນີ້ ຄືຊິບໍ່ຂາດນະບາດນີ້ ຈັກແຫຼະ ຄົນລຸຊັບ ແລ້ວກໍພິກໄມ້ພິກຕອກກໍຂາດອີກ FC ເພິ່ນຍັງວ່າຢູ່ ໂອ້ຍ ນ້ອງຫຼອດຄືເກີບຂາດດຸແທ້ວ່າ ໄວລຸ້ນໃຈຮ້ອນ ຂະດຸຂະດົນ ແມ່ນ ເກີບໂບກກໍມີ ກໍໃສ່ໄປກ່ອນແຫຼະ. ອ້າວ ໃຈ ເອົາມາຊົບເບິ່ງດູຫາ ໃຈ ມາຊົບດູ. ຢ້ານເກີບເປື້ອນອີກ ນີ້ເກີບເປື້ອນ ໃສ່ໂລດ ບໍ່ໄດ້ໃຫ້ມາອົບເອົາໄວ້ ມັນບໍ່ອອກຫຼອກອອກລູກຫຼອກ. ເປັນແນວໃດ? ພໍດີເປະ. ສົມໂອເດ້ຊະ ພໍດີ ເປະ ມັນມາດຕະຖານເນາະ. ຄົນລະສີ ພີ່ນ້ອງເອີຍ. ເປັນຄືລະມັນ. ຮະ? ເປັນຄືລະມັນ ເປັນຄືລະມັນ. ໂດຍ. ກາມາດາວ ໂຕນີ້ຄືວ່າລຸ້ນໝັ້ນທີ່ສຸດ 85,000 ກີບ ພີ່ນ້ອງເອີຍ ຄູ່ໜຶ່ງເນາະ. ຕົກຢູ່ 190,000. ປົດໄວ້ແລ້ວ ຢ້ານມັນຂາດ ເພິ່ນວ່າ. ຫື? ໃຫ້ເກີບແຕະແລ້ວດີ ຊຸມເຈົ້າໄປເຮັດວຽກເຮັດງານ. ມັນບໍ່ເຂົ້າບໍ່? ເຂົ້າ ແຕ່ມັນ ເຂົ້າ ເປັນນ້ຳມັນ. ເອົາແບ່ງໃຫ້ ເອົາກິນຂະໜົມນະ ພັກຜ່ອນ ກິນເຂົ້າ ອັນນະ ກິນຂະໜົມກ່ອນ. ເຈົ້າກອງໃຫຍ່ແທ້ບໍ່ແມ່ຍ່າກໍໄດ້ນະ ແມ່ຍ່າວ່າພໍແລ້ວວ່າ. ຂອບຄຸນ ຂອບຄຸນທາງຍາຍເດີອີ່ຫຼ້າເດີ. ກໍຂໍຂອບຄຸນຂອບຄຸນນຳແມ່ຍາຍຫຼາຍໆເດີ ທີ່ຊ່ອຍລູກຊ່ອຍຫຼານ ກໍຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ແມ່ຍາຍຊ່ອຍລູກຊ່ອຍຫຼານມາສ່ຳໃດ ກໍຂໍໃຫ້ໄຫຼກັບຄືນຮ້ອຍເທົ່າພັນເທົ່າເດີ ສາທຸ. ຄືແມ່ນວນຄືກັນ ທີ່ເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ແມ່ນວນຊ່ອຍລູກຊ່ອຍຫຼານມາສ່ຳໃດ ກໍຂໍໃຫ້ໄຫຼກັບຄືນຮ້ອຍເທົ່າພັນເທົ່າເດີ ສາທຸ. ຂໍຂອບອົກຂອບໃຈຫຼາຍ ບຸນຄ້ຳບຸນຊູ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ແມ່ເຖົ້າຊ່ອຍລູກຊ່ອຍຫຼານມາສ່ຳໃດ ກໍຂໍໃຫ້ໄຫຼກັບຄືນຮ້ອຍເທົ່າພັນເທົ່າເດີ. ຄືແມ່ນວນຄືກັນ ທີ່ມາເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ສາທຸ. ໂດຍ ເອົາ ພາກັນເຮັດລະ ດຽວຊິບໍ່ທັນເງິນໄປຊື້ເຂົ້າ. ເຂົ້າຍັງມີກິນຢູ່ລະຫວາຕອນນີ້? ເບິດ ເບິດເລີຍ. ໂດຍ. ອ້າວ ບໍ່ມີຈັກໂລໄດ້ຕິ? ໂດຍ. ອ້າວ ກິນຫຍັງສາບາແລງນີ້? ໄດ້ມາເທື່ອດຽວເຂົ້ານະ ມາມື້ເຊົ້ານີ້ເບິດແລ້ວ. ຍັງບໍ່ໄດ້ຊື້ຕິ ແຕ່ແມ່ນວນຊື້ມາໃຫ້ນີ້? ໂດຍ. ອ້າວ ພີ່ນ້ອງເອີຍເນາະ ຈັ່ງໃດເຮັດວຽກເຮັດງານ ເຮັດຖ່ານຂາຍກະຊິບໍ່ທັນຊັ້ນແຫຼະບາດນີ້. ໂດຍ. ນັ້ນກະ ພຸ້ຍ ເຫື່ອມາແຕ່ໃສກະລະກະເລາະແທ້ນີ້ ເຮີ. ເອົາ ຈັ່ງໃດຄລິບນີ້ທາງສາວນວນກະຊິໄດ້ຂໍຈົບຄລິບກ່ອນ ພີ່ນ້ອງເອີຍເນາະ. ເອົາ ພັກຜ່ອນກິນນ້ຳກິນໃນ ສຸໂອນ້ອງຫຼອດ. ສະບາຍດີລະ. ໂດຍ. ໂອ້ ທາງອ່າວກະເຮັດວຽກປອກໆເຊີຍ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນໄປທາງຍາຍເດີເນາະ ທີ່ເພິ່ນກໍຕິດຕາມ ແລ້ວກໍຊ່ອຍທາງນ້ອງສົມໂອເຂົ້າມາ ພີ່ນ້ອງເອີຍເນາະ. ເພິ່ນກໍບອກຢ້ຳຕະຫຼອດ ກໍຄືໃຫ້ຊື້ເກີບມາລະ ພີ່ນ້ອງເອີຍເນາະ ຄົນລະຄູ່ໃຫ້ທາງສອງພີ່ນ້ອງເພິ່ນ ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ໂລກໄພໄຂ້ເຈັບກໍຢ່າມາໃກ້ມາທັດເພິ່ນເນາະ. ມີສຸຂະພາບຮ່າງກາຍແຂງແຮງ ແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເພິ່ງພາອາໄສຕະຫຼອດໄປ ສາທຸເນາະ. ອາຍຸຍືນຍາວໝັ້ນ ພີ່ນ້ອງເອີຍ. ເອົາ ຈັ່ງໃດຄລິບນີ້ກໍທາງສາວນວນກໍຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນ ພົບກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ຂໍກ່າວຄຳວ່າສະບາຍດີ.